ໃນວັນທີ 24 ສິງຫາ 2026 ກະຊວງການເງິນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ ປະຈຳ 6 ເດືອນຕົ້ນປີ ພ້ອມກຳນົດທິດທາງແຜນການ 6 ເດືອນທ້າຍປີ 2026 ໂດຍຜ່ານລະບົບກອງປະຊຸມທາງໄກ. ກອງປະຊຸມຄັ້ງນີ້ໄດ້ຮ່ວມກັນຕີລາຄາຄືນການຈັດຕັ້ງປະຕິບັດນະໂຍບາຍການເງິນ, ການຂະຫຍາຍຖານລາຍຮັບ, ການຫັນເປັນທັນສະໄໝ ແລະ ການອັດຊ່ອງວ່າງການຮົ່ວໄຫຼຂອງງົບປະມານ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳ, ບົນຈິດໃຈສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ກອງປະຊຸມດັ່ງກ່າວໃຫ້ກຽດເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ມີບັນດາຫົວໜ້າກົມ, ທຽບເທົ່າຫົວໜ້າພະແນກການເງິນແຂວງ, ນະຄອນຫຼວງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງໃນຂອບເຂດທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ເນັ້ນໜັກຕໍ່ກອງປະຊຸມຄັ້ງນີ້ ແມ່ນເວທີທົບທວນຕີລາຄາຄືນຢ່າງກົງໄປກົງມາ ເພື່ອບຸກທະລຸເຂົ້າສູ່ວຽກງານຕົວຈິງໃນການວາງນະໂຍບາຍ ແລະ ກົນໄກການຈັດຕັ້ງປະຕິບັດໃຫ້ສອດຄ່ອງກັບເສດຖະກິດປັດຈຸບັນ, ພ້ອມທັງເປັນການກວດກາຄືນການໃຊ້ເຄື່ອງມືການເງິນຕ່າງໆ ເພື່ອໃຫ້ບັນລຸຕາມມະຕິຂອງສະພາແຫ່ງຊາດ, ໂດຍຕົວເລກຄາດໝາຍ ແລະ ຜົນການຈັດຕັ້ງປະຕິບັດ 6 ເດືອນຕົ້ນປີ 2026 ມີລາຍລະອຽດດັ່ງນີ້. ການເຕີບໂຕທາງເສດຖະກິດຂະຫຍາຍຕົວສະເລ່ຍ 5 ເປີເຊັນ, ໄຕມາດ 1 ຂະຫຍາຍຕົວ 5.5 ເປີເຊັນ ແລະ ໄຕມາດ 2 ຂະຫຍາຍຕົວຢູ່ 4.6 ເປີເຊັນ, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48 ເປີເຊັນຂອງແຜນການປີ, ຄາດໝາຍທັງໝົດ 417,523 ຕື້ກີບ. ການຈັດເກັບລາຍຮັບເຂົ້າງົບປະມານ ປະຕິບັດໄດ້ 44,956 ຕື້ກີບ, ເທົ່າກັບ 54 ເປີເຊັນຂອງແຜນການປີ, ເພີ່ມຂຶ້ນ 19 ເປີເຊັນ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ລາຍຮັບພາຍໃນປະຕິບັດໄດ້ 43,970 ຕື້ກີບ, ເທົ່າກັບ 56 ເປີເຊັນຂອງແຜນການປີ, ໂດຍຂັ້ນສູນກາງຈັດເກັບໄດ້ 31,531 ຕື້ກີບ, ເທົ່າກັບ 58 ເປີເຊັນ ແລະ ທ້ອງຖິ່ນເກັບໄດ້ 12,439 ຕື້ກີບ, ເທົ່າກັບ 52 ເປີເຊັນ. ລາຍຮັບຈາກການຊ່ວຍເຫຼືອລ້າປະຕິບັດໄດ້ 986 ຕື້ກີບ, ເທົ່າກັບ 19 ເປີເຊັນຂອງແຜນການປີ. ການຄຸ້ມຄອງລາຍຈ່າຍງົບປະມານປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37 ເປີເຊັນຂອງແຜນການປີ. ໃນນີ້ ສູນກາງປະຕິບັດໄດ້ 23,037 ຕື້ກີບ ແລະ ທ້ອງຖິ່ນ 7,089 ຕື້ກີບ. ນອກຈາກການລາຍງານຈາກກົມແຜນການກະຊວງການເງິນແລ້ວ, ກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຢ່າງກົງໄປກົງມາຈາກບັນດາແຂວງ ແລະ ນະຄອນຫຼວງ. ປະທານກອງປະຊຸມຍັງໄດ້ໃຫ້ທິດຊີ້ນຳ ແລະ ມີຄຳເຫັນເຈາະຈິ້ມ ເພື່ອໃຫ້ທຸກຂະແໜງການລົງເລິກຄົ້ນຄວ້າ, ຊອກຫາຊ່ອງທາງໃນການແກ້ໄຂຂໍ້ຄົງຄ້າງ, ສ້າງທ່າຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ເພື່ອຜັນຂະຫຍາຍແຜນງົບປະມານ 6 ເດືອນທ້າຍປີ 2026 ໃຫ້ບັນລຸຕາມຄາດໝາຍທີ່ວາງໄວ້.